ບາຍບາຍ. ມຶງຫານຳເຂົາຂຶ້ນລົດເລີຍ. ມາແລ້ວພີ່ນ້ອງເອີຍ ນ້ອງສາລີໄປປະແລ້ວພຸ້ນ. ເອີ ໄປ ພໍ່ແມ່ພີ່ນ້ອງເນາະ ຕອນນີ້ກະບ່າວນົງບ່າວຕູນກະຢູ່ຄິວລົດເມືອງທ່າແຕງແລ້ວ ພໍ່ແມ່ພີ່ນ້ອງເອີຍເນາະ. ມາສົ່ງທາງນ້ອງສາລີ ແລ້ວກໍນ້ອງຫ້າງເມືອວຽງພີ່ນ້ອງ. ເອົາ ກາບສະບາຍດີ ແລ້ວກໍສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີ. ສະບາຍດີເດີ. ສະບາຍດີ. ມາສົ່ງນ້ອງສາລີໄປເມືອວຽງ ເມືອວຽງ. ບ້ານນອກເຂົ້າໃນເມືອງ ບ້ານນອກເຂົ້າໃນເມືອງ. ລະວັງເດ້ ເມືອວຽງນີ້ ມັນບໍ່ແມ່ນຄືບ້ານເຮົານີ້ເດ້ ຕຶກນ້ອຍໆ ຢູ່ພຸ້ນນີ້ຕຶກສູງໆພຸ້ນ ຈ້ຳຟ້າພຸ້ນເລີຍ. ໄປລະວັງເວລາເຮົາຍ່າງລົງເນາະ. ແມ່ນ ລົດຫຼາຍ ລົດກໍຫຼາຍແລ້ວກໍຄົນຫັ້ນແຫຼະ. ສະບາຍດີ ສະບາຍດີ ພໍ່ແມ່ພີ່ນ້ອງເພິ່ນ. ໂດຍ ສະບາຍດີ ໂດຍ ສະບາຍດີ. ໂດຍ ໄປກັບນ້ອງຫ້າງ ຊີມາເບິ່ງຫັ້ນນະ ນີ້ໆ ເບິ່ງເຮົາຢູ່ບໍ່? ເບິ່ງ ໄປ ຈັກໜ້ອຍມັນຊິຍືດຊິຍາວ ໄປຫາຊື້ຂອງກອກຂອງກິນໃຫ້ນ້ອງເພິ່ນ. ຊື້ປີ້ງໄກ່ ນີ້ກະຊິເຂົ້າ 5 ໂມງແລ້ວເດ້ລົດ. ໄປ ເຫຼືອລົດມານີ້ ເພິ່ນບໍ່ໄດ້ຈອດດົນເດ້ຢູ່ນີ້. ຂອງກິນຢູ່ໃສຊິ? ຢູ່ລຸ່ມພຸ້ນແຫຼະ ພຸ້ນຢູ່ໃນ. ເອົາລົດເຮົານີ້ປະຢູ່ບໍ່? ປະແລ້ວ ຢ້ານແລ້ວ ບໍ່ເປັນຫຍັງດອກ. ບໍ່ເປັນຫຍັງຫວາ? ບໍ່ເປັນຫຍັງ. ໄປ ໄປ ຢາກໝົດດອກເລີຍ ຝົນຕົກ. ໄປຊື້ຂອງກິນໃຫ້ນ້ອງເພິ່ນ ເພື່ອກິນນຳທາງນີ້ແຫຼະ ກິນນຳລົດ. ແຕ່ເຂົາຈອດຢູ່ບໍ່ເນາະ? ເຂົາບໍ່ຈອດເດ້ເນາະ? ຈອດ ຈອດຢູ່ເຊ. ຈອດແຕ່ຈອດຢູ່ເຊບໍ່? ແມ່ນ ຄັນບໍ່ມີໃຜຂຶ້ນ ແລ້ວບໍ່ມີບ່ອນແບບລົດເພຫຍັງຫັ້ນນະ ຈອດຢູ່ເຊ ແລ້ວກໍເມືອຮອດວຽງເລີຍ. ແມ່ນ ຮອດວຽງເລີຍ. ແມ່ນ ເພິ່ນຈອດຢູ່ເຊ ກໍຈອດລົບກິນເຂົ້າກິນນ້ຳ ຊື້ເຂົ້າຊື້ນ້ຳນີ້ແຫຼະ. ຄັນເມືອທາງເຊເດ້ ແຕ່ວ່າຄັນເມືອທາງສາລະວັນ ກໍເພິ່ນໄປຈອດພຸ້ນ ຢູ່ປີ້ງໄກ່ນາປົງ. ປີ້ງໄກ່ນາປົງ. ແມ່ນ. ຕອນນີ້ບໍ່ຊື້ກໍໄດ້ດອກເສື້ອຢູ່ນີ້ເນາະ. ແມ່ນ. ມາຊື້ຢູ່ວຽງພຸ້ນ ວຽງຈະຕື່ນແລ້ວ ວຽງ. ຊື້ຫຼາຍເທື່ອແລ້ວຢູ່ນີ້ນະ ໄປຊື້ຢູ່ພຸ້ນແຫຼະ ຂອງຝາກຂອງຕ້ອນ ແຕ່ໃນເມືອງໃຫຍ່ເດ້. ໄປວຽງຢ່າລືມຊື້ຄີມ ຊື້ຄີມມາເດີ. ແລ້ວກໍຢ່າລືມຊື້ ຢ່າລືມ ໄດ້ ຢ່າລືມຫັກຍອດອັນ ຍອດຫຍັງ? ຍອດທາດຫຼວງເດີ ຫັກຍອດທາດຫຼວງມາຂາຍ. ຫາຫຍັງ? ໜໍ່ໄມ້. ຫາໜໍ່ໄມ້ ໜໍ່ໄມ້ຈະເຕັມເນາະ. ເຕັມຕະຫຼາດທ່າແຕງພີ່ນ້ອງເອີຍ ເຈົ້າເອີຍ. ບ່າວນົງນຳພານ້ອງໆ. ຊິກິນຫຍັງ? ບໍ່ໃຫ້ກິນແນວມັນເດີ ຂີ່ລົດນີ້ກິນແນວມັນ ມັນເມົາ ເມົາເດ້. ເມົາ ຊື້ຢານັ້ນເດ້ ຢາແກ້ເມົາ ຢາແກ້ເມົາ ຊື້ນ້ຳ ຂາຍຢາເນາະ. ໄປຊື້ຈັກໜ່ອຍ ກິນກ່ອນ ໄປພີ່ນ້ອງ. ເພງແດນເດ້ ເຕັ້ນເນາະ. ໂອ້ ມັກໂຕນີ້ບໍ່? ມັກໃສ່ໄກ່. ຢູ່ວຽງບໍ່ມີເດ້ແນວນີ້ເດ້. ບໍ່ມີບໍ່? ບໍ່ມີ ມີ ມີເບິດນັ້ນແຫຼະ. ແຕ່ວ່າສ່ວນຫຼາຍບ່າວຕູນມັກອັນນີ້ ຄັນຂຶ້ນລົດນີ້ມັກອັນນີ້. ໂອ້ ຂຶ້ນລົດນີ້ ຊີ້ນສະຫວັນ ພີ່ນ້ອງເອີຍ ໄປວຽງຊື້ຢູ່ນີ້ສະຫວັນ. ຢູ່ທ່າແຕງ ແຕ່ວ່າຊື້ຊີ້ນສະຫວັນ. ເທົ່າໃດ? 40 ພັນ 40 ພັນ 40 ພັນ. ໂອ້ ເຂົ້າກອກບໍ່? ນີ້ແມ່ຄ້ານີ້ ພໍບໍ່? ພໍຄົນຈ້ະ. ກິນຕອນແລງ ແລ້ວກໍຕອນເດິກ ຕອນເຊົ້າ ບໍ່ໄດ້ກິນດອກຕອນເດິກ. ຕອນເດິກບໍ່ໄດ້ກິນດອກ ກິນແຕ່ຕອນແລງ. ບໍ່ກິນດອກ ກິນແຕ່ຕອນແລງ. ສຽບຊີ້ນບໍ່? ເອົາໄໝ? ເອົາບໍ່ ໄມ້ 2,000. 2,000 ໃສ່ຖົງໜ້ອຍນິດໜຶ່ງ. ສຸກແລ້ວບໍ່? ສຸກແລ້ວບໍ່ເອື້ອຍນີ້? ຕ້ອງໄປຊ່ອຍເຮັດເຮືອນ ເມືອວຽງ ມາຢາມແມ່ ແມ່ທຳງານຢູ່ວຽງ. ເທົ່າໃດ? ລືມເປີດໄມຊ້ຳເມື່ອກີ້ພີ່ນ້ອງເອີຍ ສຽງອາດຈະບໍ່ໄດ້ຍິນປານໃດ. 30 40 ນີ້ 60 ເປັນ 70. 70 ພັນ. ເຂົ້າເດ້ ເຂົ້າເດ້ ເອົາບໍ່ເຂົ້າ? ເຂົ້າ ເອົາຈັກ 20 ພັນ ເອົາເບິດເລີຍ ເບິດເລີຍ 100,000 ຫັ້ນ. 20 ພັນ ເອົາ 20 ພັນເລີຍ. 20 ພັນ ທີ່ເຫຼືອກໍເອົາເຂົ້າເລີຍ. ຄົນຫຼາຍເນາະ. ຫຼາຍຕະຫຼາດທ່າແຕງດຽວນີ້ເນາະ. ປາດ ພຸດໄປໜ້ອຍ ເສຍດາຍກອງບໍ່ຕູນບໍ່ແຈ້ງຊື່ ແຕ່ວ່າຄົນຫຼາຍຕອນແລງເດ້. ຫຼາຍບັດນີ້ ເຈົ້າຂອງເລີຍເນາະ. ໄປກັນເນາະ. ທາງນ້ອງສາລີເພິ່ນກະຖືວ່າຄັ້ງແລກ ແລ້ວຈັກໜ້ອຍຊິໄປນັ່ງເວົ້າ ໄປນັ່ງລົມຢູ່ຄິວລົດພຸ້ນແຫຼະ. ໄປນັ່ງຖ້າລົດກ່ອນ. ໂອເຄ ພີ່ນ້ອງເອີຍ ໃຫ້ທາງແມ່ຄ້າເພິ່ນເອົາເຂົ້າມາໃຫ້ກ່ອນ. ຊິບໍ່ຍາວດອກ. ພໍບໍ່? ພໍ ພໍ ໄປ. ດີໃຈ ດີໃຈໄດ້ເມືອວຽງນີ້ ສ່ຳໃດກໍພໍເນາະ. ຢອກນ້ອງເບິ່ງເລີຍ ແນວນີ້ແຫຼະ ສະໄໝບໍ່ຕູນແຕ່ກີ້ ບໍ່ຕູນເມືອວຽງຄັ້ງແລກແຕ່ກີ້ກໍແນວນີ້ແຫຼະ. ບໍ່ຢາກເຂົ້າກໍມີເດ້. ຕື່ນເຕັ້ນ ບໍ່ຢາກເຂົ້າເລີຍ. ໄປ ໄປເອົາໄປ. ພຸ້ນ ນ້ອງສາລີນີ້ເກີບ ສົ່ງນີ້ຖ້ວມເກີບເລີຍ. ບໍ່ມີເນາະ ສົ່ງແບບສັ້ນເນາະ ສົ່ງພໍດີນ້ອງສາລີບໍ່ມີ. ຕັດໃໝ່. ນີ້ ມັນຖ້ວມເລີຍ. ນີ້ ເຮັດວຽງ ສົ່ງເມືອວຽງ ໄປທຳງານຢູ່ວຽງ. ໄປທຳງານທີ່ຜູ້ສາວກຸງເທບ ແບບນີ້. ຈ່າຍຊິຄ່າມັນບໍ່ຊິຈ່າຍ? ຈ່າຍຊິຄ່າມັນ ຈ່າຍຊິ ບໍ່ໄດ້ໄລຟ໌ສົດເດີ. ມັນມືດເນາະ ຝົນຕົກເນາະ. ມືດ ແຂ່ງຄົນມາເລີຍ ພີ່ນ້ອງເອີຍ ສາລີປຽກໝົດ ຝົນຕົກແຮງ. ນ້ອງກໍປຽກຄືກັນ ເສື້ອນີ້ມັນເຂົ້າໄດ້ແລ້ວບັດນີ້. ໄດ້ແລ້ວ ມັນດົນ ມັນດົນແລ້ວເດ້ ມັນເຂົ້າໄດ້. ດົນກໍສອດໝົດ. ລາຍ ເພິ່ນວ່າເສື້ອເນາະ ເຂົາໃສ່ຈົນໝຸ່ນໝົດ. ຜ່ານແກ້ວ ອາຫານນ້ອຍ ໆ. ແມ່ນ ສາລີນີ້ເຮັດຂະໜົມເອົາ. ໄປຮຽນປຸງແຕ່ງເນາະ ເຮັດຂະໜົມເປັນເດ້. ແລ້ວກໍເຮັດຮ້ານເຝີ ແມ່ຈະເປັນຢູ່ດອກເນາະ. ໂດຍ. ໄປເຮັດຮ້ານເຝີເດ້ແມ່ ໄປຮ້ານເຝີເດ້. ໂອ້ ດົນ 5 ໂມງນີ້. 5 ໂມງແລ້ວຫວາ? ຍັງແລ້ວ ຍັງ 20 ນາທີ. ຍັງ 20 ນາທີ ຊິຮອດແລ້ວ ໄປ ໄປນັ່ງລົມກັນຢູ່ພຸ້ນກໍໄດ້. ຊື້ເຂົ້າປາເຂົ້າຜັດ ຕິດໜີ້ເດີ. ປາເຂົ້າຜັດກ່ອນເດີ. ໂດຍ ຕິດໜີ້ ຕິດໜີ້ ຕິດໜີ້ແມ່ຄ້າພີ່ນ້ອງເອີຍ ໃຫ້ບ່າວນຸ່ງກັບບ່າວຕູນໄປຊື້ ບໍ່ມີເງິນຈ່າຍ ເຮົາກະ ອັນນີ້ກະເມືອວຽງກັນບໍ່? ແມ່ນ. ໄປເຮັດຫຍັງຢູ່ວຽງ? ເຮັດວຽກເຮັດງານ. ອັນນີ້ມາຢາມບ້ານບໍ່? ໄປຈັກມື້ແລ້ວມາຢາມບ້ານນີ້? 10 ປາຍມື້. ໄປຢູ່ພຸ້ນດົນແລ້ວບໍ່? 2 ປີແລ້ວ. 2 ປີ. ລຸ້ນນ້ອງສາລີບໍ່ເຈົ້າ? ລຸ້ນເອື້ອຍ. ເຈົ້າລຸ້ນນ້ອງ? ຂ້ອຍລຸ້ນເອື້ອຍເພິ່ນ. ເປັນວ່າສາລີລຸ້ນເອື້ອຍ ສາລີເຖົ້າແລ້ວນະຊັ້ນ. ເອົາ ນັ່ງສາລີນັ່ງ. ເຢຍະເລີຍ. ຖ່າຍເລີຍ. ນີ້ແຫຼະຜູ້ເຄີຍໄປວຽງນະ. ໄປເຮັດວຽກຫຍັງຢູ່? ງານນວດ. ງານນວດ. ຮ້ານນວດ. ສະບາຍ ທຳມະດາເດ້. ສະບາຍ ນວດຜູ້ຍິງຜູ້ຊາຍໝົດ ໝົດເລີຍ ຜູ້ຊາຍກໍນວດ. ເບົາລິງມັກ ເບົາລິງ ເຈັບເສັ້ນເຈັບເອັນນວດໃຫ້ໝົດເນາະ. ເຂົາຈ້າງເປັນເດືອນບໍ່? ເຮັດເປັນມື້. ມື້ເທົ່າໃດ? ໄລ່ເປັນເດືອນ. ເຮັດເປັນມື້ແຕ່ໄລ່ເປັນເດືອນ. ຖ້າມື້ໃດບໍ່ໄດ້ເຮັດຄືບໍ່ໄດ້ເງິນ. ປະມານນັ້ນແຫຼະ. ວັນລະ ບາງມື້ກໍໄດ້ວັນລະແສນປາຍ. ວັນລະແສນປາຍ. ມື້ໃດເມື່ອຍແຮງນວດບໍ່ໄດ້ເນາະ. ມື້ລະ 200. ມື້ 200 ເນາະ. ມື້ລະ 200. ໄທນີ້ກໍ 300 400 ພີ່ນ້ອງ 400. ແມ່ນໆ. ຮະ? ຢູ່ລາວກໍແພງກັນ. ຢູ່ລາວຢູ່ໄທຄືກັນ. ລາຄາດຽວ. ຄ່ານວດອັນໃດ? ຄ່ານວດເນາະ. ແມ່ນ ລາຄານວດ ແຕ່ວ່າຄ່າອັນນັ້ນເຂົາໄລ່ໃຫ້ ອັນພະນັກງານບໍ່ໄດ້ຮູ້. ໄປຈັກປີລະ ປະສົບການໃນການນວດ? ປີປາຍ. ປີປາຍ. ແຕ່ວ່າຢູ່ວຽງ 2 ປີແລ້ວ. ບໍ່ມີໃຜຕິສະຫຼຸບ. ເອົາ ຫຍອກນ້ອງເພິ່ນ. ຫຍອກນ້ອງ. ຈັ່ງໃດກໍຝາກແດ່ເດີ ສອງຄົນນີ້ ບ້ານນອກບໍ່ເຄີຍເຂົ້າໃນເມືອງ. ບໍ່ເຄີຍເມືອວຽງເດ້. ບໍ່ເຄີຍເມືອວຽງ ຝາກເບິ່ງເດີ. ທ່ຽວຈະເປັນຮອງເລີຍເນາະ. ເປັນຮອງເລີຍ ທ່ຽວເມືອວຽງ. ອັນນີ້ຍັງບໍ່ເຄີຍແລ້ວ ນ້ອງສາລີຍັງບໍ່ເຄີຍ. ໄປຊື້ຢາເດ້ ຢາແກ້ເມົາໂລດ. ຢາແກ້. ນີ້ໄປຊື້ຢູ່ນີ້. ເຮົາໄປຊື້ຈັກໜ້ອຍ. ທີ່ສຳຄັນນີ້ ເວລາຂີ່ລົດໄປຫຼິ້ນໂທລະສັບ ບໍ່ເມົາ. ກົດບໍ່ໄດ້ດອກ. ບໍ່ຫຼິ້ນ ຄັນຫຼິ້ນນີ້ແມ່ນເມົາແນ່ນອນເລີຍ. ຫຼິ້ນໂທລະສັບ. ເຮົາຊິຂຶ້ນລົດ ເຮົາກໍກິນຢາກ່ອນຂຶ້ນລົດ. ແຕ່ວ່າບ່າວນົງນີ້ເມົາເດ້. ເມົາຄືກັນ ອັນນີ້ກໍເມົາ. ເນາະ ກິນຢາກໍເມົາ ກິນສອງເມັດກິນເມົາ. ແຕ່ວ່າຍອມ ຕອນເມືອວຽງຄັ້ງແລກນີ້ບໍ່ເມົາ ຈັກຍ້ອນຫຍັງ ຍ້ອນຕື່ນເຕັ້ນບໍ່? ດີໃຈແຮງ. ດີໃຈແຮງ ຢາກໄດ້ເມືອວຽງ ບໍ່ເມົາເລີຍ. ຮອດວຽງເພິ່ນບໍ່ໄດ້ເມົາເສີຍ. ບໍ່ ຄັນເມືອຕອນເຊົ້າຈະຊິເຫັນເບິດ. ເມືອສະຫວັນນະເຂດເນາະ. ແມ່ນ ອັນນີ້ບໍ່ເຫັນ. ຄັນສ່ຳນີ້ນີ້ ເມືອສ່ຳນີ້ ບໍ່ຮອດສະຫວັນນະເຂດມັນກໍມືດແລ້ວ. ບໍ່ ເມືອຕອນເຊົ້ານະ 7 ໂມງເຊົ້າ. ຄັນຕອນເຊົ້ານີ້ເຫັນ. ສ່ຳນີ້ຮອດສະຫວັນເນາະ. 4 ໂມງເນາະ. ໂອ້ຍ ສ່ຳນີ້ນີ້ ຄັນເມືອແຕ່ເຊົ້າສ່ຳນີ້ຊິຮອດວຽງແລ້ວ. ຊິຮອດແລ້ວ. ຊິຮອດແລ້ວ ກາຍທ່າແຂກ ກາຍບໍລິຄຳໄຊແລ້ວ. ເມືອຕອນເຊົ້າອັນນີ້ ສາລີເຫັນເບິດ ບໍ່ຢາກເມືອເນາະ. ຕອນເຊົ້າເພິ່ນ ອ້າຍກໍມາແລ້ວ ມາຖາມ ວຽງອອກຈັກໂມງ 7-8 ໂມງແລ້ວ. ຜູ້ນີ້ແມ່ນບໍ່? ແມ່ນ. ຢາກເມືອຕອນກາງຄືນ ເຫັນຊ່າງນອກມືດຕຶກອັນນີ້ ເຫັນແຕ່ຢູ່ລົດນັ້ນແຫຼະ ແນມໜ້າກັນເນາະ. ເຮົານອນແນມເບິ່ງອັນນີ້ ເມົາລົດ. ເມົາລົດ. ຍາມຂີ່ລົດແນມທາງໜ້າຕ່າງເມົາ. ເປັນຕົວເມືອງກາງຄືນເນາະ. ແມ່ນ ຄັນຂີ່ລົດແລ້ວແຍງ ແບບຂີ່ລົດແລ້ວກໍແນມໄປທາງຂ້າງຈັ່ງຊີ້ເມົາ ເມົາໄວ. ໄປເລີຍ ໄປເລີຍ ຕາມສະບາຍ ຕາມສະບາຍເລີຍ. ດຽວຊິອອກໄປຊື້. ນີ້ກໍຊິເມືອພຸ້ນຄືກັນບໍ່? ກຽນ. ຊິເມືອວຽງບໍ່? ຄົນ ແມ່ນໆໆ ຝາກແດ່ເດີ ຝາກເບິ່ງເດີ. ໄປຫຼິ້ນ ອັນນີ້ໄປຫຼິ້ນ ໄປທ່ຽວ ໄປຢາມ ຢາມແມ່. ເອື້ອຍໄປເຮັດວຽກບໍ່? ໂອ້ ໂດຍໆໆ ຄິດວ່າເມືອເບິດນີ້ເລີຍ. ແຕ່ບໍ່ຫຼາຍເນາະ ມື້ນີ້ບໍ່ຫຼາຍເນາະ. ຫຼາຍ. ແຕ່ວ່າຢູ່ແຂວງບໍ່ຈັກ. ບໍ່ ມື້ນີ້ຫຼາຍແລ້ວ. ຫຼາຍບໍ່? ມາແຕ່ເຮືອນບໍ່ຫຼາຍ. ເຫັນແຕ່ແຂວງພຸ້ນເນາະ ຫຼາຍເນາະ. ມາແຕ່ພຸ້ນນັ້ນແຫຼະ. ມື້ນີ້ວັນທິດ ເຂົາກໍໄປຮຽນຫຼາຍແດ່ເນາະ. ແມ່ນ. ເມືອຮຽນ ມີແຕ່ນັກສຶກສາ ເມືອໂຮງຮຽນ ເມືອວ່າເມືອຮຽນ. ໂອ້ຍ ສ່ຳນີ້ບໍ່ທັນແລ້ວ ຄັນຊິເມືອຮຽນ. ແມ່ນວ່າ ສະໄໝພວກນ້ອງນີ້ເດືອນ 9. ເງິນໃຜວ່າ ເງິນອ້າຍບໍ່? ໂດຍ. ດີແລ້ວນີ້ເປີດຮຽນ ເປີດໄປເປີດມາເງິນຕົກ ເງິນບໍ່ຫຼາຍດອກ. ແມ່ນ. ໄດ້ເງິນໃບພັນໜ້ອຍ. ໄດ້ເງິນໃບພັນ. ບໍ່ຕໍ່ຜູ້ນີ້ດອກ ຫຼາຍ ໄປຫາເງິນເດ້. ຫຼາຍໄດ້ນີ້ ເຈົ້າຂອງຫຼາຍ ເຂົາບໍ່ມີ. ໄດ້ໄປຢູ່ 4-5 ປີແລ້ວ ໂອ້ຍ. ຄືວ່າ ບໍ່ ດຽວ ຄືວ່າເຫັນເບົາລິງມາສົ່ງນີ້ ແມ່ນລະບໍ່ ຜູ້ສາວເບົາລິງນີ້? ເນາະ. ບ່າວເວດ ຜົວໄປ ເຂົາມາສົ່ງຊື່ໆ ກໍຜູ້ສາວເຂົາ. ແມ່ນແລ້ວນະ ຄິດວ່າແມ່ນແລ້ວໃດ ຜູ້ສາວບ່າວລິງໄປຈັກ ເຫັນບ່າວລິງມາສົ່ງ ບໍ່ແມ່ນບໍ່? ຢອກ ຢອກ ຢອກ. ເຈີລາວຫາຍ. ເປັນພີ່ນ້ອງກັນບໍ່ກັບບ່າວລິງ? ໝູ່ກັນ ໝູ່ກັນ ເອີ ແມ່ນບໍ່ ນ້ອງສາລີເປັນໝູ່ກັນບໍ່? ໂດຍ. ຄິດວ່າຜູ້ບ່າວ ຄິດວ່າຜູ້ບ່າວຜູ້ສາວຊັ້ນດອກ ເຮົາບໍ່ເຄີຍເຫັນເດ້. ເຂົາມັກກັນ 10 ນາທີ ຍ່າງໄປຍ່າງມາໄດ້ 10 ນາທີເອງ. ໄດ້ 30 ບໍ່ຍາວເພິ່ນ ຍ່າງໄປຍ່າງມາໄດ້ 10 ນາທີເອງ. ຈັກໜ້ອຍນີ້ແຫຼະ ຈັກໂມງລົດຊິມາຮອດນີ້ ຈັກໂມງແລ້ວນີ້? 5 ໂມງຍັງ 5 ໂມງຍັງ 5 ໂມງຢູ່ແລ້ວກໍຮອດ. ໂອ້ຍ ຊິຮອດແລ້ວນີ້ ຍັງ 14 ນາທີ. ຊິໄປຊື້ນັ້ນກ່ອນ ຍັງ 14 ນາທີ. ເດີ ໄປເອົາໄປຊື້ຢາກ່ອນ. ໂອເຄຊັ້ນ ນ້ອງຊິຖ້າຢູ່ນີ້. ໂອເຄ ໂອເຄ ຊື້ຢາແກ້ແພ້. ໂອເຄ ໂອເຄ. ເອົາ ບາດນີ້ເນາະ ຊິຖາມທັງສອງສາວກັນ ຖືວ່າເປັນຄັ້ງແລກເບິດສອງແມ່ນບໍ່? ໂດຍ. ສອງວຽງນະ ເອົາໄມແປະຢູ່ໃນເບິ່ງ ໃຫ້ໄດ້ຍິນເບິດ. ກັບປິດ ເອີ ຢູ່ຫັ້ນແຫຼະ ບອກໃຫ້ໃສ່ນ້ຳຂຽວ ຄົນລະຟິວ ນະ ແຕ່ວ່າຄັ້ງແລກເລີຍ ທັງສອງເລີຍ. ສາລີຄັ້ງແລກ. ໂດຍ. ຮູ້ສຶກຈັ່ງໃດຕອນນີ້ຊິເມືອຮອດ ຊິເມືອວຽງແລ້ວ? ຮູ້ສຶກດີໃຈ ບໍ່ຄິດບໍ່ຝັນວ່າຊິໄດ້ໄປ. ບ້ານນອກເຂົ້າໃນເມືອງເດ້. ບ້ານນອກເຂົ້າໃນເມືອງ. ເນາະ ເມືອວຽງນີ້ ມີຢູ່ບໍ່ໃນຫົວວ່າຢາກເຫັນຫຍັງກ່ອນເມືອວຽງນີ້? ກະຢາກເຫັນປະຕູໄຊ. ໂອ້ ປະຕູໄຊ ອີຫຍັງອີກ? ທາດຫຼວງ ທາດຫຼວງ. ປະຕູໄຊກັບທາດຫຼວງ. ໂດຍ. ຢ່າລືມໄປຖ່າຍຮູບມາຝາກນ້າບ່າວແດ່ເດີ. ໂດຍ. ຄັນບອກກໍໄປຕັດຍອດທາດຫຼວງຫັ້ນ. ໂດຍ. ຕັດຍອດທາດຫຼວງມາ ໄປຕັດຍອດທາດຫຼວງມາເດີ. ໂດຍ ໂດຍ ຊິຕັດ. ມັນມີບ່ອນຫຼິ້ນຫຼາຍຢູ່ວຽງ ຄັນໄປກະ ຜູ້ນ້ອງຊິເຫັນຢູ່ນີ້ສ່ຳນີ້. ອັນນີ້ໜ້າຊິຮູ້ຢູ່ ເຄີຍໄປລະ. ຜູ້ນ້ອງເຫັນຢູ່ນີ້ສ່ຳນີ້ ຈັກໜ້ອຍເມືອຮອດເຊນີ້ ຮອດເຊນີ້ອີກແບບໜຶ່ງ ຢູ່ເຊເດ້. ຮອດວຽງກໍອີກແບບໜຶ່ງ. ທີ່ສຳຄັນກໍລະມັດລະວັງຫັ້ນແຫຼະ ການໄປການມາ ຂີ່ລົດຂີ່ລາງ. ໂດຍ. ກະເປົາ ກະເປົາຫຍັງ ເງິນຄຳຕົວໃດທີ່ສຳຄັນກໍໄວ້ກັບໂຕເລີຍ. ກະເປົາໂສ້ງເສື້ອຈຶ່ງມ້ຽນຢູ່ລຸ່ມຢູ່ກອງພຸ້ນແຫຼະ. ການຂີ່ລົດຂີ່ລາງກໍທີ່ສຳຄັນບ່ອນເມົານີ້ແຫຼະ. ຖືຖົງຢາງໄປນຳ ຖົງຢາງຫິ້ວນັ້ນກໍໄດ້ ຫາກໃສ່ຫັ້ນເລີຍ. ໂດຍ. ແຕ່ວ່າກໍມີຢູ່ ຄັນລົດຕຽງນອນມັນກໍມີຫ້ອງນ້ຳຢູ່ລຸ່ມຫັ້ນ. ໂດຍ. ກໍຜູ້ນ້ອງອາດຈະບໍ່ເຄີຍ ກໍຖາມນີ້ ຜູ້ນີ້ເຄີຍ ຫຼືວ່າຖາມແອັດລົດກໍໄດ້ ເພິ່ນຫາຊິບອກຢູ່ດອກ. ໂດຍ. ຖາມແອັດລົດ ເພິ່ນຫາຊິບອກຢູ່ດອກວ່າຈະຢູ່ໃສ ຢູ່ໃສຫັ້ນນະ. ເອົາໄປໃສນະ? ໂອ້ ອາຍບໍ່? ຜູ້ສາວອາຍ ພີ່ນ້ອງເອີຍ ຜູ້ສາວເບົາລ້ຽງອາຍ. ເນາະ ໂອເຄ ພີ່ນ້ອງເອີຍ ນ້ອງສາລີກໍຖືວ່າຄັ້ງແລກໄດ້ເມືອວຽງ. ຄວາມຮູ້ສຶກກໍຢາກຕື່ນເຕັ້ນ ຢາກເຫັນປະຕູໄຊ ອະນຸສາວະລີ ທາດຫຼວງ. ຄິດວ່າໄປນີ້ໄດ້ເຫັນ ໄດ້ເຫັນບໍ່? ເຫັນບໍ່? ເຄື່ອງບິນກໍໄດ້. ໂອ້ ມີຮອດຢາແກ້ເມົາ ພີ່ນ້ອງເອີຍ. ຢາແກ້ເມົາ ເຈົ້າກິນໄດ້ເນາະ ເຈົ້າ ບໍ່ເມົາ. ຈ່ອຍຊື່ເດ້ ແຂງແຮງ ຈ່ອຍແຕ່ແຂງແຮງເນາະ. ອ້າວ ກິນເລີຍໂລດນີ້ ມີບໍ່ນ້ຳບໍ່? ກິນແກ້ເລີຍ ຄົນລະ 2 ເມັດ. ກິນແກ້ເລີຍກໍໄດ້ ແຕ່ວ່າ ໄດ້ຂຶ້ນ 15 ນາທີ. 15 ກ່ອນກິນ ກ່ອນຂຶ້ນ 15 ນາທີນີ້ ຜູ້ດີງາມ. ກິນເລີຍ 10 ນາທີ. ຈັກໜ້ອຍກໍ ມີບໍ່ນ້ຳບໍ່? ບໍ່. ໂອເຄ ທາງບ່າວນຸ່ງເພິ່ນໄປເອົານ້ຳກ່ອນ ພີ່ນ້ອງເອີຍ ໃຫ້ນ້ອງສາລີກັບນ້ອງຫ້າງກິນຢາກ່ອນ. ຈັກໜ້ອຍກໍຢ້ານເມົາລົດນີ້ ໝູ່ບໍ່ຈອດໃຫ້ໄດ໋. ກິນເລີຍ ກິນເລີຍ ກິນເລີຍ. ຈັກໜ້ອຍພໍດີລົດມາຮອດກະ ສາລີໄຄແນ່ດອກ ບໍ່ໄດ້ແຄະຢາເນາະ. ໂອເຄ ເອົາເນາະ. ໂອເຄ ພີ່ນ້ອງເອີຍ ກໍມີແຕ່ວ່າລໍຖ້າທາງລົດເພິ່ນມາຮອດກ່ອນ ພີ່ນ້ອງເນາະ. ນີ້ໄງ ຊື້ເຂົ້າຜັດໃຫ້ແດ່ ເຮັດວ່າກໍດີ. ເຂົ້າຜັດຫຍັງນີ້? ເຈົ້າຕອບຖືກ ຂ້ອຍຊິເອົາເລີຍ. ເຂົ້າຜັດ ເຂົ້າຜັດຫຍັງ? ເຂົ້າຜັດຫຍັງແຫຼະ? ເຫັນ ບໍ່ຖືກ ບໍ່ແມ່ນ. ອັນນີ້ເອີ້ນວ່າເຂົ້າຜັດທ່າແຕງນີ້ ເຂົ້າຜັດທ່າແຕງ. ເອີ ເດັກກະຢອກກໍມີ ເອົາ ບໍ່ບູດດອກ ຕົວນັ້ນດີກວ່າ. ຮອດວຽງບໍ່ບູດ 24 ຊົ່ວໂມງລູກ. ເອົາເລີຍຊັ້ນ. ຄິດວ່າຫິວເຂົ້າ ຫິວເຂົ້າ ຫິວເຂົ້າ. ເອົາສາມອັນ ເອົາສີ່ອັນ ເອົາສອງ ພໍແລ້ວ ພໍໄດ້ເດ້. ສາມອັນ ເອົາສີ່ອັນ 50 ຂາຍອັນ 15 ລູກ. ເອີ ແຕ່ວ່າ ລູກເຂີຍແມ່ເຖົ້າ ຄວາມເວົ້າຈະຂອງກັນເດີລູກເອີຍ. ໂອ້ຍ ໃຫ້ລ່ຳໃຫ້ລວຍເດີ ໃຫ້ລ່ຳໃຫ້ລວຍ ຖືກເລກຫົກໂຕເດີມື້ອື່ນ. ເພິ່ນຊິຂາຍເຄື່ອງເລີຍ. ເອີ ຂາຍເຄື່ອງເອີ້ນລູກເຂີຍ. ເອີ ໃຫ້ລູກເຂີຍຖືກເລກຫົກໂຕ ແມ່ເຖົ້າຖືກກໍໄດ້. ມັນບໍ່ຊື້ເຄື່ອງນີ້ ບໍ່ແມ່ນລູກເຂີຍ. ໂອ້ຍ ແມ່ນຄືກັນ. ຖືກເລກຄືກັນ ຈ່າຍເບິດ. ນີ້ກິນ ເອົາຊິກິນເນາະ. ເອີ ເອົາຂອບໃຈ ປັງໆ ເຮັງໆ ເດີ ສາທຸ ຄືກັນ ເດີ ຖືກເລກຄືກັນເດ້. ເຄີຍຊື້ເລກຖືກຢູ່ບໍ່? ຄືກັນເນາະ ດຽວຊື້ 65 ໄປກິນນຳທາງເລີຍ ເຮົາຊິກິນຢູ່ນີ້ເລີຍກໍໄດ້ຕົວນີ້ ເອີ ຢ່າມັນບູດ ອັນນີ້ກິນຢູ່ນີ້ເລີຍກໍໄດ້. ເຂົ້າຜັດອັນນີ້ກິນເລີຍ. ກະໄປຊື້ຫຼາຍນີ້ກໍຢ່າລືມແບ່ງໝູ່ກິນນຳເດີ ຂຶ້ນໄປນຳກັນນີ້. ແບ່ງໃຫ້ເພິ່ນກິນໂລດ ແບ່ງເພິ່ນກິນນຳ ໂດຍ ກິນນຳກັນ ໄປນຳກັນ ກິນນຳກັນ. ເບິ່ງກັນນັ້ນແຫຼະ ເມືອພຸ້ນເນາະ. ໂດຍ ເບິ່ງກັນເລີຍ ຄົນບ້ານດຽວກັນ ກະເບິ່ງກັນ. ອອກມາຢູ່ແລ້ວເນາະ 15 ນີ້ກະມັນປ່ອຍຄລິບ ຊິຮອດແລ້ວນີ້. ຈັກໂມງແລ້ວນ້ອງ? ຍັງ 10 ນາທີ. ໂອເຄ ພີ່ນ້ອງເອີຍ ກະລໍຖ້າກ່ອນອີກ 10 ນາທີ. ພຸ້ນ ພີ່ນ້ອງເອີຍ ລົດມາແລ້ວ ລົດມາແລ້ວ ພຸ້ນ. ເມຍແກຕົວຜູ້ລ່າສຸດຕົວໃດນີ້ ນີ້ ຜູ້ຕົວມານຳຫຼັງສຸດຫັ້ນນະ. ອັນນີ້ວຽງຈັນບໍ່ນີ້? ໄປ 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 ຜູ້ໃດທີ່ມານຳຫຼັງສຸດຫັ້ນເດີ ຖາມເດີ. ໄປຢູ່ນີ້ແຫຼະ ຢູ່ນີ້ແຫຼະ ຊ່ວຍກະຕາລົດຜູ້ອ້າຍກໍໄດ້. ເອີ ປີ ປີ ໂອ້ຍ ຄັນຢູ່ນີ້ຢ່າຝາກໄວ້ 3738 ນະ 3738 ຂຶ້ນລົດນຳຫຼັງ. ນຳຫຼັງບໍ່? ເອີ ຍັງບໍ່ທັນແມ່ນຄັນນີ້ບໍ່? ບໍ່ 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 ຄັນນີ້. ພີ່ນ້ອງ ຍັງບໍ່ແມ່ນຄັນນີ້ຊ້ຳ ລໍຖ້າຕໍ່ໄປ. ຍັງບໍ່ແມ່ນຄັນນີ້ ເອີຍ. ເອົ້າ ໝູ່ພວກນ້ອງຫັ້ນເດ. ເພິ່ນກໍຕ່າງເດ້ ເພິ່ນຕ່າງ ເພາະວ່າທາງອັນນີ້ວ່າສອງຄົນມານຳຫຼັງ ກໍສະແດງວ່າສອງຄົນນີ້ ກ່ອນເດ້. ກ່ອນເດ້ ຊື້ປີກ່ອນເດ້. ແຕ່ວ່າກໍຊື້ປີກ່ອນນັ້ນແຫຼະເນາະ. ພຸ້ນ ພີ່ນ້ອງ ເມມັນມາແລ້ວ ວ່າຍັງ ນ້ອງສາລີກໍຍັງບໍ່ແມ່ນ. ໂອເຄ ໄປ. ໂດຍ ເອີ ຫຼັກ 24 ລົງຫຼັກ 24 ບໍ່? ໂດຍ ຫຼັກ 24 ປາກເຊບໍ່? ວຽງ ຢູ່ວຽງ ຢູ່ວຽງ. ເອີ ໝາຍໃຫ້ເດີ ຫຳເດີ ບອກໝາຍໃຫ້ເດີ. ໂດຍ ໄປເດີ ໄປເດີ ໄປ ໄປ ລົງຫຼັກ 24 ສະແດງວ່າຂີ່ຕໍ່ເນາະ ລົດອັນນີ້ມືຮອດເຊ. ເອີ ຂີ່ຕໍ່ ໂດຍ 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 ໂດຍ. ອາສາລີ ບອກຂອບໃຈກ່ອນ. ໂດຍ ຂອບໃຈຫຼາຍໆ. ໂດຍ ເອີ ເວົ້າເລີຍ ເວົ້າເລີຍ. ໄມ້ບໍ່ໄດ້ ໄມ້ ຍັງບໍ່ໄດ້. ເອີ ເວົ້າອີກ ເວົ້າອີກ ບໍ່ໄດ້ໄມ້. ມາສົ່ງເລີຍ ຂອບໃຈຫຼາຍໆເນາະ. ໂດຍ ໄປ ເດີ ໄປເດີ ປ່ອຍໄປເດີ ໃຫ້ເຮົາໄດ້ປ່ອຍ ເຮົາໄດ້ປ່ອຍ ໂດຍ ໂດຍ. ໄໝ້ບໍ່ໄດ້ອັນໜຶ່ງນີ້. ນີ້ໄດ້. ໂອ້ຍ ຢ່າພໍປາກເມື່ອຍ. ມັນມີປ້າຍຊ້ຳເນາະ ລົດປາກເຊພີ່ນ້ອງເອີຍ ເມືອເຊ. ໄປຕໍ່ຢູ່ພຸ້ນເນາະ ໄປຕໍ່ຢູ່ພຸ້ນເລີຍ. ໄດ້ກໍຝາກເບິ່ງນ້ອງແດ່ເດີ. ເອີຍ ແມ່ນ ວ່າບໍ່ທັນເຄີຍແກ ໄປຕໍ່ຢູ່ຫຼັກ 2 ເຕັມ ເຕັມຂະໜາດ. ພຸ້ນ ຝາກເບິ່ງແດ່ເດີ. ໂດຍ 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 ໂດຍ. ບາຍບາຍ. ມຶງຫານຳເຂົາຂຶ້ນລົດເລີຍ. ບໍ່ ບໍ່ ມາແລ້ວພີ່ນ້ອງເອີຍ ນ້ອງສາລີໄປປະແລ້ວພຸ້ນ. ເພິ່ນ ໂອເຄ ສຳເລັດພາລະກິດເຮົາ ໄປກັບ ເດີນທາງເມືອເຮົາ. ກັບເລີຍພີ່ນ້ອງເອີຍເນາະ. ມື້ອື່ນພຸ້ນແຫຼະຈັ່ງວ່າກັນໃໝ່. ເອົາ ເພາະວ່າຊິໄປ ປິດຄລິບເລີຍເດ້. ມື້ອື່ນໄປນັ້ນພີ່ນ້ອງເອີຍເນາະ ໄປຊື້ສັງກະສີໃຫ້ນ້ອງກະເດີຍມື້ອື່ນ. ແມ່ນ. ໃຫ້ທາງບ່າວຕູນມາແຕ່ເຊົ້າແດ່. ໂດຍ ໂດຍ ໂດຍ. ເຮົາຊິອອກແຕ່ເຊົ້າພີ່ນ້ອງເອີຍເນາະ. ໂດຍ. ເພາະວ່າມື້ນີ້ກະມາສົ່ງນ້ອງສາລີ ເລີຍອັບເດດໜ້ອຍໜຶ່ງ ເຮືອນນ້ອງກະເດີຍພີ່ນ້ອງເນາະ ຄລິບດຽວແຫຼະ. ທາງອ້າຍແດງເຮັດກະ ໂອ້ ລວດເລັວເນາະ ທັນໃຈ. ແມ່ນ. ມາສົ່ງນ້ອງສາລີກັບນ້ອງຮ່າງພີ່ນ້ອງເນາະ ເພິ່ນຕໍ່ລົດໂຕນີ້ໄປຮອດເຊເນາະ. ແມ່ນ ເພາະວ່າລົດຄັນໜຶ່ງມັນເຕັມ ມັນເຕັມລົດໂຕນີ້. ເພາະວ່າທ່ຽວເຊກອງມັນຈະທ່ຽວດຽວ. ເຫຼືອແຕ່ມາຊື້ແຕ່ນັ້ນເດ້ ແຕ່ເຊົ້າເດ້. ແມ່ນບໍ່? ຊື້ປີ້ຫັ້ນ. ສະແດງວ່າເຊົ້າ ຂະໜາດວ່າເຊົ້າເຮົາຍັງຊ້າໄດ້. ແຕ່ເຂົາຊື້ແຕ່ພຸ້ນ ເຂົາ ເຂົາຊື້ກ່ອນ. ຊິແມ່ນ ພີ່ນ້ອງເອີຍເນາະ. ບ່າວຝົນ ມາຍັງ? ລັບໆລໍໆ. ສະບາຍດີ ບ່າວຝົນເນາະ. ລໍ ບໍ່ ແບບລັບໆລໍໆ ມາຕອນໃດຕອນໃດບໍ່ຮູ້ເລີຍ. ມາຫຍັງ? ຊື້ເຄື່ອງບໍ່? ໂອ້ ພໍດີເລີຍ ບ່າວຝົນເພິ່ນມາກະຈະໄດ້ເຮືອນນ້ອງຮານ. ກຳລັງດຳເນີນ ດຳເນີນບໍ່? ມີແຕ່ຈ້າງເຂົາບໍ່ ຫຼືວ່າເຮັດບ້ານເດ້? ມັນບໍ່ມີງົບເນາະ ງົບສ່ຳນັ້ນຊື້. ເຮັດຄ່ອຍ ເຮັດຄ່ອຍເອົາແຫຼະ ເຮັດສ່ຳມັນຢູ່ໄດ້ນະ. ຄ່ອຍເຮັດຄ່ອຍໄປເລີຍ. ຄົນເຮົາມັນຊິໄດ້ງົບມັນຍາກ ຜູ້ໃຫຍ່ເພິ່ນກະຊ່ອຍຫຼາຍບ່ອນເດ້. ແມ່ນ ກະດີຄືກັນນັ້ນແຫຼະ ດີ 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 ມີທີມງານທາງບ່າວຝົນເຂົ້າໄປຫານ້ອງຮານເນາະ. ດີ ເພາະວ່າທາງ FC ເພິ່ນກະຖາມຫຼາຍໆໃນຄອມເມັນ. ທາງເຮົາກະຄາວຽກເດ້ເຮົາ. ແມ່ນ ເພິ່ນກະຖາມຫຼາຍ. ໄປ ກັບບາດນີ້ ໄປ. ມາຄົນດຽວບໍ່? ຊິກັບຄືກັນບາດນີ້. ກັບເລີຍຕອນແລງ. ບ່າວຝົນລັບໆລໍໆ ມາຫຍັງ ບໍ່ສູ້ໄດ້ລົງຄລິບເລີຍພີ່ນ້ອງເນາະ. ແມ່ນ ເພິ່ນຄາວຽກບໍ່? ພີ່ນ້ອງເສຍອີກເດ້. ໂອ້ ເສຍໃຈນຳເດີ. ເຫັນອັບເດດເລີຍ ເດດເລີຍ. ບໍ່ຕິດອກເນາະ. ກະມັນໃນຄວາມແນວນັ້ນມັນຍາກເດ້ ກະອັບເດດ. ໄປນອນໂຮງໝໍ 3-4 ມື້ ມາແຕ່ຫັ້ນກະພໍດີພີ່ນ້ອງເສຍ. ກຳລັງມາຖ່າຍມື້ນີ້ສອງສາມ. ຈັ່ງໃດກະເສຍໃຈນຳແຫຼະ. ສູ້ໆ ຄົນເຮົາກະເກີດແກ່ເຈັບຕາຍພີ່ນ້ອງເນາະ ມັນຫຼີກລ່ຽງບໍ່ໄດ້ດອກເນາະ ອັນຕອນນັ້ນ ພີ່ນ້ອງເອີຍ. ຫຍັບເພິ່ນ. ໂອເຄ ໄປເດີນທາງເຮົາ. ໂອເຄ ພີ່ນ້ອງເອີຍເນາະ ຄລິບນີ້ບ່າວນົງກັບບ່າວຕູນກະຊິເດີນທາງກັບກ່ອນພີ່ນ້ອງເນາະ. ມື້ອື່ນແຫຼະພໍ້ກັນຢູ່ບ້ານນ້ອງກະເດີຍ ຊິໄປຊື້ສັງກະສີພີ່ນ້ອງເນາະ. ຊື້ສັງກະສີໃຫ້ທາງອ້າຍແດງເພິ່ນ ເພາະວ່າອ້າຍແດງເພິ່ນເຮັດມື້ນີ້ກະຄືຊິແລ້ວເດ້ເນາະ. ແມ່ນ ແມ່ນ ແລ້ວແຫຼະ ນັ້ນຫາວຍັງພີ່ນ້ອງເອີຍເນາະ ກະຄືຊິແລ້ວແລ້ວ ເພິ່ນເຮັດຂ່າວໄວ້ຊັ່ງຫັ້ນແຫຼະ. ມື້ອື່ນກະໜ້າຈະບໍ່ໄດ້ມຸງກະມື້ຮືເນາະ ຕາມເບິ່ງ. ມື້ຮືໄດ້ມຸງແລ້ວ ມື້ຮື ມື້ຮືນີ້ໄດ້ມຸງແທ້ພີ່ນ້ອງເອີຍເນາະ. ເອົາ ຄລິບນີ້ບ່າວນົງກັບບ່າວຕູນກະຂໍຂອບໃຈທາງຜູ້ໃຫຍ່ໃຈບຸນ FC ທຸກທ່ານທີ່ເຂົ້າມາຕິດຕາມຮັບຊົມພີ່ນ້ອງເອີຍເນາະ ຄລິບບ່າວຕູນ Channel ພີ່ນ້ອງເນາະ. ກະທ້າຍນີ້ກະຂໍອວຍພອນໃຫ້ທາງ FC ແລະຜູ້ໃຫຍ່ໃຈບຸນທຸກທ່ານ ຈົ່ງມີແຕ່ຄວາມສຸກຄວາມຈະເລີນເດີ ປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນດັ່ງສົມປາດຖະໜາ ຄວາມເຈັບຢ່າໄດ້ ຄວາມໄຂ້ຢ່າຊິມີ ຂໍໃຫ້ຮັ່ງໃຫ້ມີ ລ່ຳໆລວຍໆ ເຮັງໆ ປັງໆ ຕະຫຼອດປີຕະຫຼອດຊາດ ຢ່າເຈັບຢ່າຈົນ ພ້ອມຄອບພ້ອມຄົວເດີ ສາທຸ ພີ່ນ້ອງເອີຍເນາະ. ພົບພໍ້ກັນໃໝ່ຄລິບໜ້າພີ່ນ້ອງ ຄລິບນີ້ຂໍກ່າວຄຳວ່າ ສະບາຍດີ ໄປໆ ສະບາຍດີ.